ຄະນະພັກຮາກຖານກຸ່ມ 6 ສະໂນດຂອງເມືອງປະທຸມພອນ ສະຫຼຸບວຽກງານຮອບດ້ານປະຈຳສົກປີ 2024 ແລະ ຜ່ານທິດທາງແຜນການປະຈຳສົກປີ 2025. ວັນທີ 3 ເມສານີ້, ຄະນະພັກຮາກຖານກຸ່ມ 6 ເມືອງປະທຸມພອນ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂຶ້ນ ຢູ່ທີ່ສາລາໂຮງທຳວັດບ້ານສະໂນດ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ບຸນຖອງ ສຸພາວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ມີສະຫາຍ ໄກສອນ ສີສຸກ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 6 ສະໂນດ ພ້ອມຄະນະ, ມີຫົວໜ້າຫ້ອງການທີ່ຖືກເຊີນ, ກຸ່ມມັດທະຍົມ, ປະຖົມສຶກສາ, ມີເລຂາພັກບ້ານ, ນາຍບ້ານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ໄກສອນ ສີສຸກ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 6 ສະໂນດ ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ຜ່ານທິດທາງແຜນການປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນຍອດລວມລາຍຮັບດ້ານເສດຖະກິດຂອງປະຊາຊົນພາຍໃນກຸ່ມ 6 ສະໂນດ ທັງໝົດ 123 ຕື້ 112 ລ້ານກວ່າກີບ, ສະເລ່ຍຕໍ່ຫົວຄົນ 20,852,450 ກີບຕໍ່ຄົນຕໍ່ປີ. ໃນນັ້ນ ໄດ້ຮັບຈາກຂະແໜງກະສິກຳ 92 ຕື້ 334 ລ້ານກີບ, ກວມເອົາ 75 ສ່ວນຮ້ອຍຂອງລາຍຮັບທັງໝົດ, ຮັບຈາກຂະແໜງການຄ້າ 22 ຕື້ 160 ລ້ານກີບ, ກວມເອົາ 18 ສ່ວນຮ້ອຍຂອງລາຍຮັບທັງໝົດ ແລະ ຮັບຈາກຂະແໜງການອື່ນໆ 8 ຕື້ 617 ລ້ານກີບ, ກວມເອົາ 7 ສ່ວນຮ້ອຍຂອງລາຍຮັບທັງໝົດ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອພ້ອມກັນເສີມຂະຫຍາຍດ້ານດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆ ໄດ້ຮັບການປັບປຸງດີຂຶ້ນ. ຕອນທ້າຍກໍໄດ້ຮັບຟັງການໂອ້ລົມໃຫ້ທິດເຍືອງທາງຂອງສະຫາຍ ບຸນຖອງ ສຸພາວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ເຊິ່ງສະຫາຍໄດ້ເນັ້ນໃຫ້ເລຂາຄະນະພັກຮາກຖານ, ເລຂາພັກບ້ານ, ນາຍບ້ານ, ສະມາຊິກພັກໃນທົ່ວກຸ່ມ ຈົ່ງເປັນເຈົ້າການເຜີຍແຜ່ມະຕິຄຳສັ່ງຂອງພັກ, ຊຸກຍູ້ພໍ່ແມ່ປະຊາຊົນໃຫ້ເຂົ້າໃຈໃນການຈັດຕັ້ງປະຕິບັດນະໂຍບາຍຂອງພັກ, ລະບຽບກົດໝາຍຂອງລັດວາງອອກຢ່າງເຂັ້ມງວດ.